ບາຍດີທຸກຄົນເນາະ, ຕອນນີ້ກະບ່າວເວິງເຂີຍຜູ້ໄທກະຊິພາພີ່ນ້ອງມາເກັບພາບບັນຍາກາດມື້ເປີດງານວັນທີ 30 ເນາະພີ່ນ້ອງ, ງານແຂ່ງເຮືອຢູ່ທີ່ເມືອງອາດສະພອນເນາະພີ່ນ້ອງເນາະ, ຢູ່ບ້ານນາກະຈານເນາະພີ່ນ້ອງເນາະ. ມື້ນີ້ກະເພິ່ນກະໄດ້ເປີດງານເປັນທີ່ແລ້ວຮຽບຮ້ອຍເນາະພີ່ນ້ອງ, ເປັນງານແຂ່ງເຮືອ12 ສີພາຍເນາະ ແລະກະມີທັງເພດຍິງ ແລະກະເພດຊາຍເນາະພີ່ນ້ອງເນາະ ທີ່ມາຮ່ວມການແຂ່ງຂັນໃນມື້ນີ້ເນາະ. ງານແຂ່ງເຮືອຢູ່ເມືອງອາດສະພອນ ເພິ່ນກະໄດ້ຈັດມີ 3 ວັນເດີພີ່ນ້ອງເດີ ຈັດງານແຂ່ງເຮືອ ເພາະວ່າເຮືອກະມາຫຼາຍໝ່ອງຫຼາຍບ່ອນເນາະພີ່ນ້ອງເນາະ, ເພິ່ນກໍເລີຍໄດ້ຈັດ 3 ມື້ເນາະ ງານແຂ່ງເຮືອວັນທີ 30 ຫາວັນທີ 1 ເນາະພີ່ນ້ອງເນາະ. ດຽວເກັບພາບບັນຍາກາດພາຍໃນງານໃຫ້ພີ່ນ້ອງຊົມນຳກັນເນາະ. ໃຫ້ເຄົາລົບຜູ້ແທນກັນເດີ ກ່ອນຊິເຂົ້າໄປປະຈຳທີ່ຂອງໄທລາວເນາະ. ເຈົ້າ ຫຼັງຈາກນັ້ນເຮົາຈະໄດ້ມີການເປີດໜ້ານ້ຳເປັນຖ້ຽວທຳອິດ. ເອົາ ຕໍ່ໆກັນມາເລີຍເດີ ເຮືອແຕ່ລະລຳ ຕໍ່ໆກັນລົງມາເລີຍ. ເອົາ ມັນຂາດ ມັນຫ່າງກັນໄປພຸ້ນແລ້ວເນາະ. ເອົາ ມາໄວ ມາໄວໆ ບໍ່ໃຫ້ຂາດລຳຍາວຫຼາຍເດີ. ເອົາໄລ່ລຽງກັນເດີພີ່ນ້ອງເດີ ບໍ່ຕ້ອງໄວຫຼາຍ ແລ້ວກໍບໍ່ຊ້າຫຼາຍເນາະ ໃຫ້ມັນໄດ້ໄລ່ຕໍ່ໆກັນລົງມາ ມັນຈັ່ງງາມພີ່ນ້ອງເອີຍ. ເອົາ ເຮືອບໍ່ໄດ້ຂາດກັນຫຼາຍເດີເນາະ ເວລາທີ່ວ່າລົງມາຫັ້ນນະເນາະ ຢູ່ໃຫ້ຕັດໆກັນລົງມາເລີຍ. ຕັດໆກັນມາ ຢ່າພາຍໄວຫຼາຍ. ລົງມາ ລົງມາໄວໆ ລົງມາໄວໆ ໃຫ້ມັນທັນກັນຊະ. ເອົາ ລົງມາເລີຍ ລົງມາເລີຍ ດີເດີ ດີເດີ. ລົງມາ ລົງມາ ເສື້ອສີເຫຼືອງນະ ລົງມາ ລົງມາໃຫ້ມັນທັນກັນໄດ໋ພີ່ນ້ອງເອີຍ ມັນຈັ່ງຊິງາມໄດ໋. ລົງມາ ລົງມາ ມັນຂາດຫຼາຍໄດ໋ ພວກເຮົາເບິ່ງ ໄປ ໄປ ໄປ. ເອົາ ບໍ່ເປັນຫຍັງພີ່ນ້ອງເນາະ ເອົາ ຄ່ອຍໆ ຄ່ອຍໆ ຈັບຫຼາຍກໍບໍ່ໄດ້ ຫ່າງຫຼາຍກໍບໍ່ໄດ້ ເອົາພໍດີພໍງາມ. ເອົາ ຟ້າວລົງມາເດີ ເອົາ ຕາມກັນມາເດີ ເສື້ອສີແດງບ້ານດົງເດີເນາະນັ້ນ ເສື້ອສີແດງ ເອົາລົງມາ ລົງມາ ເຮືອຂອງທ່ານ ເປັນເຮືອບ້ານຜູ້ຂ້າ ເພາະວ່າບ້ານດົງເດີເປັນຈັງຫວັດແຄມໄດ້ບໍ່ດີໃດ. ເຈົ້າ ເອົາ ພາຍລົງມາ ພາຍລົງມາ ເຈົ້າຜູ້ນອນນັກໂລກ ເປັນປີໃໝ່. ເອົາ ເຮືອເຮົານີ້ ການຈັດການແຂ່ງຂັນເດີ ເຂົາລົງແຂ່ງກັນເດີ ຍ້າຍໄປຫາເລີຍ ເຂົາລົງແຂ່ງກັນເດີ. ເອົາ ຕາມດ້ວຍເຮືອ. ເອົາ ເຂົາລົງແຂ່ງກັນເດີ ເອົາ. ກຽມກັນສູ່ຈຸດປ່ອຍເດີ ຕິດຕາມມາເດີ ເທບປະດິດນາວາ ເຈົ້າຄູ່ແລກແຮກໝານ ເຈົ້າຈະໄດ້ເປີດປະຕູປະຖົມມາເລີດເທົ່າໃດບັດນີ້ໃດ. ເຈົ້າ ສຳລັບຢູ່ນີ້ເດີ ເຈົ້າພໍ່ເຕົາຄຳຈາກນາຄູຈານ ແລະກະເທບປະດິດນາວາຈາກຕະຫຼາດຮຸ່ງເຮືອງເດີ. ອ້າວ ພີ່ນ້ອງ ເພິ່ນກໍຊິໄດ້ປ່ອຍເຮືອລົງມາແລ້ວເດີພີ່ນ້ອງເນາະ ຄູ່ແລກເນາະພີ່ນ້ອງເນາະ. ດຽວເຮົາມາເບິ່ງບັນຍາກາດນຳກັນພີ່ນ້ອງ ພາຍໃນງານເນາະ. ບໍລິເວນທີ່ເພິ່ນຈັດງານແຂ່ງເຮືອນະ ກໍເປັນໜອງສະເນາະພີ່ນ້ອງ ເປັນໜອງສະໃຫຍ່ຢູ່ທີ່ເມືອງອາດສະພອນເນາະ ບ້ານນາຄູຈານເນາະພີ່ນ້ອງ. ເປັນໜອງສະທີ່ວ່າກວ້າງ ແລະກະຍາວເນາະພີ່ນ້ອງເນາະ. ເພິ່ນກະໄດ້ຈັດທຸກໆປີພີ່ນ້ອງ ງານແຂ່ງເຮືອ. ເອົາ ດຽວເຮົາມາຊົມນຳກັນພີ່ນ້ອງ. ເອົາ ພີ່ນ້ອງ ປ່ອຍອອກມາແລ້ວພີ່ນ້ອງ ເອົາ ມາເບິ່ງນຳກັນພີ່ນ້ອງ. ມື້ນີ້ເກັບພາບບັນຍາກາດງານແຂ່ງເຮືອຢູ່ທີ່ເມືອງອາດສະພອນເນາະ ບ້ານດາວພະຈັນເນາະ. ມາເບິ່ງນຳກັນພີ່ນ້ອງ. ເອົ້າ ພີ່ນ້ອງ ເຮົາກໍຊິມາເບິ່ງອີກຄູ່ທີສອງເນາະພີ່ນ້ອງເນາະ. ແຕ່ວ່າເຮືອກະບໍ່ຮູ້ເນາະວ່າເປັນເຮືອຈາກໃສມາແຕ່ໃສເນາະພີ່ນ້ອງ ເພາະວ່າບ່າວເຂີຍຜູ້ໄທກະບໍ່ໄດ້ຄ່ອຍຮູ້ກ່ຽວກັບຊຳນານເຮືອຊ່ວງແຕ່ລະລຳເນາະ. ດຽວມີແຕ່ເກັບພາບບັນຍາກາດໃນງານແຂ່ງເຮືອໃຫ້ພີ່ນ້ອງຊົມນຳກັນເນາະ. ພີ່ນ້ອງ ເຮົາກໍຈະເກັບພາບບັນຍາກາດເນາະ ຂາກັບເມືອເນາະພີ່ນ້ອງ. ມື້ນີ້ມື້ເປີດງານພີ່ນ້ອງເນາະ ຕອນນີ້ກໍເວລາຕົກຢູ່ຢາກເຂົ້າ 11 ໂມງເນາະ. ເຮົາກໍຊິໄດ້ໄວ້ຖ່າຍຄລິບມື້ວັນທີ 31 ເດີພີ່ນ້ອງ ວັນທີ 31 ຫາວັນທີ 1 ເນາະ. ມື້ນີ້ວັນທີ 30 ມື້ເປີດງານພີ່ນ້ອງ ນະ ກໍຊິຖ່າຍບັນຍາກາດຂາກັບໃຫ້ພີ່ນ້ອງຊົມເນາະ. ອ້າວ ພີ່ນ້ອງ ມື້ແລງນີ້ກໍມີວົງດົນຕີຄົບງານເນາະ ເປັນວົງດົນຕີໜຸ່ມຜູ້ໄທເນາະພີ່ນ້ອງ ໜ້າຊິເປັນວົງດົນຕີໜຸ່ມຜູ້ໄທນີ້ແຫຼະ ມາຄົບງານໃນງານບຸນເນາະ. ນີ້ກໍເປັນບັນຍາກາດພີ່ນ້ອງ ພາຍໃນງານເນາະ ງານບຸນແຂ່ງເຮືອເມືອງອາດສະພອນ ກະເພິ່ນກະມີສາມມື້ເດີພີ່ນ້ອງ ມື້ວັນທີ 30 ຫາວັນທີ 1 ເນາະພີ່ນ້ອງເນາະ ມື້ງານເນາະ. ນີ້ກໍເປັນວົງດົນຕີໜຸ່ມຜູ້ໄທເນາະພີ່ນ້ອງເນາະ. ເຮົາກໍຊິຖ່າຍບັນຍາກາດເນາະ ຂາອອກເມືອເນາະພີ່ນ້ອງເນາະ. ມື້ນີ້ກໍຄົນບໍ່ຄ່ອຍຫຼາຍດອກພີ່ນ້ອງ ມື້ເປີດງານເນາະ. ມື້ຄົນຊິມາຫຼາຍໜ້າຊິເປັນມື້ວັນທີ 31 ຫາວັນທີ 1 ເນາະພີ່ນ້ອງເນາະ ມື້ຄົນມາຫຼາຍເນາະ. ເອົາ ພີ່ນ້ອງ ຕອນນີ້ເຮົາກໍຊິເດີນທາງເຂົ້າສູ່ສະຫວັນນະເຂດເດີພີ່ນ້ອງເດີ ເພາະວ່າເຮົາຊິໄດ້ເດີນທາງໄປເມືອງໄຊພູທອງເນາະພີ່ນ້ອງເນາະ ເດີນທາງໄປເມືອງໄຊພູທອງ ແຂວງສະຫວັນນະເຂດເນາະ. ມື້ນີ້ເກັບພາບບັນຍາກາດມື້ເປີດງານພີ່ນ້ອງ ງານແຂ່ງເຮືອເມືອງອາດສະພອນເນາະ ຫຼືວ່ານາກົດຈານເນາະພີ່ນ້ອງເນາະ. ມື້ນີ້ກໍຖືວ່າຄົນກໍບໍ່ທັນໄດ້ຄ່ອຍມາຫຼາຍປານໃດເນາະພີ່ນ້ອງເນາະ. ເຈີກັນຄລິບໜ້າເດີພີ່ນ້ອງເດີ.